ສ່ວນຫຼາຍບ່າວໂມກໍບໍ່ຄ່ອຍມີເງິນ ກໍບໍ່ຄ່ອຍຊິໄດ້ຈ້າງເຂົາເຈົ້າ ອາໄສແຕ່ແຮງງານຕົວເອງຫັ້ນແຫຼະເຮັດ. ກໍບໍ່ໝາຍວ່າປະຢັດເງິນປະຢັດຄຳ ກໍເນື່ອງຈາກເສດຖະກິດບໍ່ຄ່ອຍມີ ຕົວເອງກໍອາໄສ. ສະບາຍດີ FC ໝົດໝູ່ສູ່ຄົນ ພໍ້ກັນອີກແລ້ວເນາະ. ມື້ນີ້ກໍຫຼັງຈາກບ່າວໂມກ່ຽວເຂົ້າແລ້ວ ບ່າວໂມກໍຊິຂະຫຍາຍຂຸມກາເຟເນາະ. ນີ້ກໍຮອດໄລຍະຍາມນ້ຳຝົນຊິໝົດແລ້ວ ບ່າວໂມກໍຂະຫຍາຍຂຸມກາເຟເນາະ ເພື່ອຊິເອົາເຟືອງດັ່ງກ່າວຖົມເຮັດໃຫ້ກາເຟໃຫ້ງາມເດີ. ມີຫຍັງຜູ້ໃດສົນໃຈໃນກາເຟ ກໍສາມາດສອບຖາມບ່າວໂມກເດີ. ຍັງຈຳໜ່າຍຄືເກົ່າເດີໃນກາເຟເດີ. ໃນກາເຟບໍ່ວ່າ TS5 ແລ້ວກະມີສາມຊະນິດ ສົນໃຈທັກມານີ້. ບ່າວໂມກຊິຖ່າຍພີ່ນ້ອງເບິ່ງການຕີຂຸມຂະຫຍາຍເພື່ອຊິເອົາເຟືອງລົງເນາະ. ໄປເບິ່ງ ນີ້ເຫັນບໍ່? ບ່າວໂມກຊິຂຸດຂຸມຈັ່ງຊີ້ນະ ເຫັນບໍ່? ຄວາມຈິງກາເຟບ່າວໂມກນີ້ ຄືບ່າວໂມກເວົ້າເລີຍນະ ຖ້າວ່າບ່າວໂມກບໍ່ປູກມັນປີທຳອິດນີ້ກະຊິໃຫຍ່ກວ່ານີ້ ແຕ່ວ່າປູກມັນປີນີ້ ສັກເຂົ້ານີ້ ປູກປີນີ້ເດ້ພີ່ນ້ອງ. ເຫັນບໍ່? ຊິເອົາຂຸມ ເຫັນບໍ່? ຊິຕີຂຸມອອກເນາະ ນີ້ ຊິຕີຂຸມອອກ ສະບາຍເອົາແລ້ວຫັ້ນ ເອົາກົກເຟືອງນີ້ ເອົາກົກເຟືອງແລ້ວກະຖົມລົງດິນເນາະ ຖົມໃຫ້ເຕັມເນາະ ເພື່ອໄລຍະເຮົາຫົດນ້ຳນີ້ ເຮັດໃຫ້ຄວາມຊຶມໄດ້ນານເນາະ ມັນຈະບໍ່ແຫ້ງງ່າຍ. ເຫັນບໍ່? ບ່າວໂມກກໍຂະຫຍາຍຂຸມ ມື້ນີ້ກໍເປັນມື້ທີສອງພຸ້ນ ເຫັນບໍ່? ໄປເບິ່ງເຂົາເຈົ້າຂະຫຍາຍຂຸມໄປ. ອັນນີ້ກາເຟປູກປີກາຍເດ້ນີ້ ບໍ່ແມ່ນບ່າວໂມກໂມະເນາະ. ກໍຫຼາຍຄົນ ບາງເທື່ອຜູ້ອື່ນຊິງາມກວ່ານີ້ ແຕ່ບ່າວໂມກກໍປະມານສ່ຳນີ້ນີ້ແຫຼະ. ຫຼາຍຄົນ FC ບ່າວໂມກຖາມວ່າ ບ່າວໂມກ ຄັນວ່າປູກກາເຟພັນເຕ້ຍລະ ຈັກປີເຮົາຊິໄດ້ເກັບໝາກເກັບຜົນ? ຄວາມຈິງນີ້ ກາເຟນີ້ກໍບ່າວໂມກປູກປີກາຍນີ້ແຫຼະ ປູກປີກາຍ 2024 ນີ້ ມາຮອດປີ 2025 ໃຫຍ່ປະມານຄວາມສູງຂອງມັນ ເລີ່ມເຈາະດອກ ເຫັນບໍ່ພີ່ນ້ອງ? ນີ້ ມາເບິ່ງວ່າການຂະຫຍາຍຂຸມວັນນີ້ ບໍ່ໄດ້ຫຍຸ້ງບໍ່ໄດ້ຍາກພີ່ນ້ອງ. ສ່ວນຫຼາຍບ່າວໂມກກໍບໍ່ຄ່ອຍມີເງິນ ກໍບໍ່ຄ່ອຍຊິໄດ້ຈ້າງເຂົາເຈົ້າ ອາໄສແຕ່ແຮງງານຕົວເອງຫັ້ນແຫຼະເຮັດ. ກໍບໍ່ໝາຍວ່າປະຢັດເງິນປະຢັດຄຳ ກໍເນື່ອງຈາກເສດຖະກິດບໍ່ຄ່ອຍມີ ຕົວເອງກໍອາໄສແຕ່ແຮງງານຕົວເອງແຫຼະເຮັດ. ເຫັນບໍ່? ສູ້ເອງເນາະ ເຮັດເອງ ເຂົາເອີ້ນວ່າກຸ້ມຕົນເອງເນາະ. ນີ້ ປະມານນີ້ນີ້ແຫຼະ. ຄວາມຈິງສວນດັ່ງກ່າວນີ້ປະມານຢູ່ເຮັກຕາໜຶ່ງ ນີ້ ເຫັນບໍ່ພີ່ນ້ອງ? ປີໜ້າອາດວ່າກາເຟບ່າວໂມກນີ້ 30 ເປີເຊັນເນາະ ຄວາມໝາກປີໜ້ານີ້ ອີກປະມານ 4 ປີນີ້ປະມານຢູ່ 90 ເປີເຊັນ 5 ປີປະມານ 100 ເປີເຊັນເນາະ ກາເຟນີ້ ບ່າວໂມກຄາດວ່າເນາະ. ໂອເຄ ປະມານນີ້ນະ. ເອົາ ຜູ້ໃດໄດ້ສົນໃຈເປັນໃນກາເຟກໍຍັງມີເດີ ບ່າວໂມກຈຳໜ່າຍໃຫ້ຕາມເຄີຍ. ແລ້ວກໍວ່າຜູ້ໃດສົນໃຈປຸ໋ຍເນາະ ປູກກາເຟບໍ່ງາມ ດິນນັບມື້ຈືດຈາງລະ ດິນບໍ່ງາມແລ້ວກໍສາມາດປຶກສາບ່າວໂມກເດີ ບ່າວໂມກມີຄຳແນະນຳໃຫ້ທຸກຄົນເນາະ. ເອົາ ສ່ຳນັ້ນແຫຼະ ຝາກຕໍ່ກັນເດີ ຜູ້ໃດສົນໃຈເດີ. ເຫັນບໍ່ ຂຸມ ຕີຂຸມໃຫ້ກວ້າງເນາະ.